ເປີດກ້ອງຂຶ້ນມາ ທັກທາຍສະບາຍດີທຸກຄົນ. ພໍ້ກັນຄືເກົ່າ ເຈີກັນຄືເກົ່າ ມື້ນີ້ກັບແມ່ຄອມເນາະ. ສຽງ ພີ່ນ້ອງເອີຍ ສຽງເອກະລັກຂາດຫາຍໄປ ສຽງໃໝ່ມາທົດແທນ. ເທພື້ນເຮືອນສຳເລັດເສັດສິ້ນເນາະ ພໍ່ຄອມຈັດການໄປລຽບຮ້ອຍ ຍັງແຕ່ບໍ່ທັນລ້າງ ຍັງແຕ່ບໍ່ທັນປັດ. ວຽກໃໝ່ເຂົ້າມາອີກລະ ງານຕໍ່ເຕີມຫ້ອງນອນໃຫ້ເຖົ້າແມ່. ໃຫ້ຂ້ອຍຢູ່ທາງໃນຫຼືທາງນອກ? ບໍ່ ຫຼັງຈາກແລ້ວເທພື້ນເຮືອນເນາະ ພໍ່ຄອມກໍມາລຸຍຕໍ່ ຢືມເຄື່ອງມືລຸງມາ ຊິອັນນ່າ ເຂົ້າບານປະຕູວ່າຊັ້ນເນາະ ຊິເຂົ້າບານປະຕູ. ແຕ່ວ່າອັນ ບານພັບກອນ ຢວງຈັບຍັງບໍ່ທັນມີເນາະທຸກຄົນ ແຕ່ວ່າເພິ່ນຊິເອົາອັນນັ້ນໄວ້ ເພິ່ນຊິປາດບານປະຕູໃຫ້ອັນນ່າ ໃຫ້ມັນພໍດີກັບຂອບນີ້ນະ ໄວ້ ປາດສົບໄວ້ ສົບໄວ້ ເພິ່ນວ່າ ບັດໄດ້ອັນ ໄດ້ຢວງ ໄດ້ບານພັບມາແລ້ວ ຈັ່ງຕີໃສ່ ຕອກໃສ່ ເພິ່ນວ່າ. ກົບບໍ່ ຫຼືຊິປາດແນວໃດນະ? ເຮັດແນວໃດນີ້? ໃຫ້ຂ້ອຍຈັບນີ້. ຕັດໂຕນີ້ໃຫ້ມັນຫຼາຍ ໃຫ້ມັນຫຼາຍ. ໃສ່ແທກແຫຼະ. ແທກແລ້ວ. ແນ່ນອນແຫຼະ. ອັນນີ້ ແທກອອກຫຼາຍຊິບໍ່ອັນນະບໍ່? ຫຼາຍແບບນະ. ມັນຊິບໍ່ຫ່າງກາງປາງບໍ່ເຖົ້າ? ຫ່າງມາໄດ້ຂອບບັງຄັບ ເຮັດແບບລຽບຮ້ອຍ ພຸ້ນ. ອໍ ເອີ ເຮັດແບບ ແບບໄປແລ້ວ. ໄດ້ສ່ຳນີ້ໂອເຄເນາະ. ເພື່ອໃສ່ບານພັບເດ້. ບານພັບກໍປາດ. ເອີ ປາດບາກເຂົ້າ. ລຸຍເອງທຸກໜ້າງານ. ໃຫ້ຂ້ອຍໄປຈັບບໍ່? ເປັນຕາຢ້ານແທ້. ຢ້ານປາດ ຮະ? ຢຽບໄວ້ ຢ້ານ ຢຽບຢູ່ພຸ້ນເລີຍ ຕີ. ໃຜຊິຈັບແໜ້ນເດ້ ແຂ້ວມັນໃນໃສຫັ້ນນະ. ອັນນີ້ເຂົາເອີ້ນເລື່ອຍຫຍັງວະ? ວົງເດືອນ. ວົງເດືອນຫຍັງຄືເປັນແນວນີ້? ເອົາມາທາງພີ້ ມັນຈະເປັນກ່ອນ ໃຫ້ຂ້ອຍຢູ່ໝ່ອງໃດນີ້? ຈັບອີກແລ້ວ. ຢຽບບໍ່ໄດ້ບໍ່? ທາງຫົວເນາະນີ້. ເອີ ເລັ່ງຄັກແລ້ວບໍ່? ເອົາເຜື່ອໄວ້. ເຈົ້າ ໃສ່ຄືວ່າມີໂຄງ. ຕັດ.